ໄກບໍ່ວັງລ້ຽງ? ລ້ຽງຕາມທາງນີ້ບໍ່? ເປັນສາຍນ້ຳນ້ອຍໆ ເອົາໄວ້ຫາຢູ່ຫາກິນພີ່ນ້ອງ. ໃສ່ເດີ. ໂດຍ ເອົາ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. EP ນີ້ບ່າວໂໜດກຳລັງຈະພາພໍ່ແມ່ພີ່ນ້ອງມາທີ່ຈຸດສຸມລາໂກພີ່ນ້ອງເນາະ. ຈຸດສຸມລາໂກເປັນເຂດໜຶ່ງທີ່ວ່າຢູ່ໃນເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງເນາະ. ຢູ່ທາງເຂດນີ້ນີ້ເປັນເຂດທີ່ມີບ້ານຊົນເຜົ່າຫຼາຍຊົນເຜົ່າພີ່ນ້ອງເນາະ ທີ່ວ່າເຂົາເຈົ້າຢູ່ນຳກັນເນາະ ຄືຊົນເຜົ່າມັງກໍ ຊົນເຜົ່າບຣູພີ່ນ້ອງເນາະ ແລ້ວກະຊົນເຜົ່າຕຣີ ທີ່ວ່າເຂົາອາໄສຢູ່ໃນຈຸດສຸມລາໂກນີ້ພີ່ນ້ອງເນາະ. ເອົາ ດຽວບ່າວໂໜດຈະພາພໍ່ແມ່ພີ່ນ້ອງໄປເບິ່ງວິຖີຊີວິດໄທບ້ານເຂົາເຈົ້າໃນຊ່ວງລະດູໜາວໃນເຂດນີ້. ຕາມເສັ້ນທາງທີ່ເຮົາຈະເຂົ້າໄປຈຸດສຸມລາໂກ ສອງຟາກທາງນີ້ຈະເປັນສາຍພູເນາະພີ່ນ້ອງ. ທາງເຂດນີ້ຈະເປັນເຂດພູ ພູທັງໝົດເລີຍເດ້. ຊາວບ້ານເຂົາເຈົ້າຈະເຮັດໄຮ່ເຮັດສວນ ປູກເຂົ້າແດ່ ປູກມັນຕົ້ນແດ່ພີ່ນ້ອງ ແລ້ວກະປູກກ້ວຍແດ່ເນາະ. ມັນຕົ້ນນີ້ກໍຄືມັນສຳປະຫຼັງ ກ້ວຍກໍຄືກ້ວຍນ້ຳ ຫຼືວ່າກ້ວຍນ້ຳວ້າ ທີ່ວ່າເຂົາເຈົ້າສົ່ງໄປຂາຍຢູ່ໄທພີ່ນ້ອງ. ທາງເຂດນີ້ນີ້ເຂົາຈະປູກ ຈະໃສ່ປຸຍທຳມະຊາດພີ່ນ້ອງເນາະ ປຸຍເຄມີຈະບໍ່ມີຫຼາຍເດ້ ເພາະວ່າດິນຢູ່ທາງເຂດນີ້ຈະເປັນດິນທີ່ວ່າງາມ ດິນດີພີ່ນ້ອງ. ນີ້ຫຼັງຈາກເກັບກ່ຽວມັນແລ້ວ ແລ້ວເຂົາກໍປູກມັນຕໍ່ເລີຍເດ້. ລາຄາມັນຢູ່ທາງຝັ່ງລາວເຮົາກະຊິ ເຂົາຂາຍເປັນອັນມັນດິບເລີຍພີ່ນ້ອງ ເຂົາຈະບໍ່ໄດ້ຕາກແຫ້ງເນາະ. ປະມານໂລໜຶ່ງ 1450 ກີບພີ່ນ້ອງ. ຖ້າຕົກເປັນເງິນໄທກໍຈັກຖືກປະມານເທົ່າໃດນະ. ອັດຕາແລກປ່ຽນທຸກມື້ນີ້ກໍ 100 ບາດຕໍ່ 69,000 ກີບພີ່ນ້ອງ. ນີ້ຄືແຫຼ່ງນ້ຳທຳມະຊາດທີ່ຊາວບ້ານເຂົາເຈົ້າໃຊ້ຢູ່ໃນເຂດຈຸດສຸມລາໂກ. ເປັນສາຍນ້ຳດຽວກັນກັບຫວ່າງເຂົາເຈົ້າຊັກເຄື່ອງເມື່ອກີ້ນີ້ພີ່ນ້ອງເນາະ. ສາຍນ້ຳນີ້ເປັນສາຍນ້ຳສາຍດຽວທີ່ໄຫຼມາແຕ່ປະເທດຫວຽດນາມ ໄຫຼເລາະລຽບຕາມຫົນທາງແຫຼະພີ່ນ້ອງ. ເຮົາຕ້ອງໄດ້ຜ່ານສາຍນ້ຳນີ້ຫຼາຍຂົວຢູ່ພີ່ນ້ອງເອີຍເນາະ. ແຕ່ເມື່ອກ່ອນນີ້ທາງເຂດນີ້ນີ້ຈະຂ້າມຍາກ ໄປຍາກມາຍາກເລີຍເນາະ. ແຕ່ວ່າມາໃນປັດຈຸບັນນີ້ເພິ່ນເຮັດເປັນອັນນັ້ນ ເປັນຂົວຈຸ່ມເປັນທີ່ຮຽບຮ້ອຍແລ້ວ. ໂຕນີ້ຈະແມ່ນຂົວຈຸ່ມພີ່ນ້ອງເນາະ. ແຕ່ວ່າຖືກຊ່ວງຝົນນີ້ກໍຂ້າມຍາກຢູ່ພໍສົມຄວນນະ. ຊ່ວງຝົນນີ້ນ້ຳມັນຈະລົ້ນຂຶ້ນພີ່ນ້ອງເນາະ ຂ້າມຍາກໆ ນ້ຳມັນຈະແຮງ. ເຮົາກໍເດີນທາງຕໍ່ພີ່ນ້ອງເອີຍເນາະ. ນີ້ແຫຼະບັນຍາກາດຕາມຖະໜົນຫົນທາງທີ່ເຮົາຈະເຂົ້າໄປຢູ່ໃນເຂດໝູ່ບ້ານ. ທາງເຂດນີ້ກໍຖືວ່າເປັນໝູ່ບ້ານຊົນນະບົດຢ່າງຕົວຈິງເລີຍເຕັມທີ່. ສຳບາຍດີ. ໂອ້ ຊິໄປໃສນີ້? ມາແຕ່ໄຮ່. ມາແຕ່ໄຮ່ກັບລູກ. ເບິ່ງ ເອົາຂະໜົມໃຫ້ໝໍນ້ອຍໆນີ້ກ່ອນ. ຈ່າແກ້ວລູກ ແກ້ວ ນ້ອງກັນແກ້ວ ຈ່າແກ້ວ. ເພິ່ນມາແຕ່ໄຮ່ພີ່ນ້ອງ. ໄຮ່ສວນມັນນີ້ບໍ່? ໂອ້ ເຮັດສວນມັນ. ຫາມາປູກ. ໂອ້ ຢູ່ພູພຸ້ນ. ຫາມາ ຢູ່ພູພຸ້ນພີ່ນ້ອງ. ໃສ່ເດີ. ໂດຍ. ເອົ້າ ເຫ່ຍແລ້ວ. ນະ ໄອ້ນະ ນີ້ແຫຼະ. ໄປກ່ອນເດີ. ໂດຍ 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 ໄປກ່ອນ. ໃສ່ເດີ. ໂດຍ. ເອົາ ເຮົາກໍເດີນທາງຕໍ່ພີ່ນ້ອງເນາະ. ເພິ່ນມາແຕ່ສວນມັນເນາະ ເພິ່ນຈະເຂົ້າໄປໝູ່ບ້ານ. າຍນ້ຳນີ້ເປັນສາຍນ້ຳຫຼັກຂອງຊາວບ້ານເຂົາເຈົ້າຢູ່ທາງໝູ່ບ້ານນີ້ພີ່ນ້ອງເນາະ. ເປັນສາຍນ້ຳນ້ອຍໆ ເອົາໄວ້ຫາຢູ່ຫາກິນພີ່ນ້ອງ ໄວ້ໃນການດຳລົງຊີວິດຂອງຊາວບ້ານເຮົາກໍຢູ່ນີ້ແຫຼະ. ນ້ຳມັນໄຫຼຜ່ານຫຼາຍໆໝູ່ບ້ານພີ່ນ້ອງເນາະ. ເປັນແກ້ງຫີນກໍມີພີ່ນ້ອງເນາະ. ບັນຍາກາດຄືເຫັນ ບັນຍາກາດຄັກພີ່ນ້ອງ ທາງເຂດນີ້ນີ້ ນ້ຳນີ້ຈະໄຫຼຕະຫຼອດປີເລີຍ. ແຕ່ວ່າຖືກຊ່ວງລະດູຝົນນີ້ ນ້ຳນີ້ມັນຈະແຮງພີ່ນ້ອງ ນ້ຳມັນຈະຖ້ວມພຸ້ນ ມັນຂຶ້ນຮອດຕາຝັ່ງເທິງພຸ້ນເນາະ ນ້ຳນະ. ແຕ່ວ່າໃນຊ່ວງລະດູແລ້ງແບບຊີ້ ຫຼືວ່າຊ່ວງໜາວແບບຊີ້ພີ່ນ້ອງ ບັນຍາກາດມັນຈະເປັນອີກແບບ. ຫວ່າງນີ້ເຂົາເຈົ້າເອົາໄວ້ຫາຢູ່ຫາກິນພີ່ນ້ອງ ແລ້ວກະເອົາໄວ້ອາບ ຊັກເຄື່ອງຕ່າງໆ ການດຳລົງຊີວິດຂອງຊາວບ້ານເຂົາເຈົ້າກໍຢູ່ຕາມແມ່ນ້ຳນີ້ແຫຼະເນາະ. ເປັນແຫຼ່ງນ້ຳທຳມະຊາດ. ເຂດນີ້ເປັນເຂດພູດອຍທັງໝົດເລີຍພີ່ນ້ອງເນາະ ເປັນເຂດພູດອຍທັງໝົດເລີຍ. ຊາວບ້ານເຂົາເຈົ້ານີ້ກະຫາຢູ່ຫາກິນຕາມນີ້ແຫຼະ. ເວລາເຂົາເຈົ້າເຮັດໄຮ່ເຮັດສວນ ເຂົາກໍເຮັດຕາມພູດອຍແບບຊີ້ພີ່ນ້ອງ. ຈະມີສວນກ້ວຍແດ່ພີ່ນ້ອງເນາະ. ອັນນີ້ຈະມີສວນມັນສຳປະຫຼັງ ແລ້ວກະມີສວນແຄມ ແລ້ວກະມີສວນໄມ້ວິກພີ່ນ້ອງ. ຢູ່ເທິງພູນ ຫົວພູພຸ້ນ ເປັນສວນທັງໝົດເລີຍເນາະ. ເປັນເນື້ອທີ່ເທົ່າໃດເຮັກຕາພີ່ນ້ອງເອີຍ. ບໍ່ມີທົ່ງພຽງພີ່ນ້ອງ. ເວລາເຂົາປູກເຂົ້າ ເຂົາກໍປູກຕາມແບບຊີ້ແຫຼະເນາະ ປູກຕາມສວນແບບຊີ້ ປູກຕາມໄຮ່ແບບຊີ້ໄປພີ່ນ້ອງເອີຍ. ແຕ່ວ່າເນື້ອທີ່ຄູ່ມື້ນີ້ບໍ່ພຽງພໍໃດ ເພາະວ່າຄົນເຂົາເຈົ້ານັບມື້ນັບຫຼາຍຂຶ້ນ. ເຮົາມາທາງເຂດນີ້ນີ້ຕ່າງກັບເມືອງສະໝວຍ ແຂວງສາລະວັນເດ້ພີ່ນ້ອງ. ຢູ່ທາງເບື້ອງນີ້ພັດບໍ່ມີຝົນຕົກເລີຍ ເຖິງວ່າຈະຕິດຫວຽດນາມພີ່ນ້ອງ ແຕ່ວ່າຝົນທາງນີ້ຈະບໍ່ມີເນາະ ບໍ່ຄືກັບເມືອງສະໝວຍ. ເມືອງສະໝວຍນີ້ຕິດຫວຽດນາມ ແຕ່ວ່າຝົນຕົກພ້ອມ ໜາວພ້ອມເນາະພີ່ນ້ອງ. ເພາະວ່າຈະເປັນເຂດພູສູງ ພູດອຍສູງຕົວນັ້ນເນາະ. ອັນນີ້ກໍຄືພູດອຍຄືກັນພີ່ນ້ອງ ແຕ່ວ່າເປັນພູດອຍທີ່ວ່າຍັງບໍ່ສູງທໍ່ເມືອງສະໝວຍເນາະ. ບັນຍາກາດນີ້ຮ້ອນຂະໜາດເລີຍ. ອາກາດນີ້ຮ້ອນພີ່ນ້ອງ ແຫ້ງແລ້ງຄືແບບຊີ້ແຫຼະເນາະ. ເຮົາມາໃນຊ່ວງນີ້ ມາແຖວເຂດນີ້ກະ ເສັ້ນທາງເຂົ້າໄປກະເປັນຂີ້ຝຸ່ນ ຈະບໍ່ໄດ້ເປັນຂີ້ຕົມແຫຼະເນາະ. ຖ້າຖືກຊ່ວງຝົນກະຊິເຂົ້າຍາກອອກຍາກໄດ໋ ທາງນີ້ໄດ໋. ເຫັນບໍ່? ແບ້ເຂົາເຈົ້ານີ້ເຂົາປ່ອຍໄປຕາມນີ້ເລີຍພີ່ນ້ອງເນາະ. ເຂົາປ່ອຍໄປຕາມຫົນທາງນີ້ແຫຼະ ປ່ອຍໄປກິນຕາມຫົນທາງນີ້. ເຂົາລ້ຽງແບບທຳມະຊາດພີ່ນ້ອງ ແບ້ທາງນີ້. ເຖິງເວລາກັບແລ້ວມັນກັບເອງມັນເນາະ ແບ້ນີ້. ຮອດໂມງແລ້ວກະກັບເອງແຫຼະ. ໂອ້ ທາງນີ້ເຂົາເຈົ້າອັນນັ້ນ ເຂົາລ້ຽງງົວ. ສະບາຍດີ. ໂອ້ ໄປລ້ຽງງົວເນາະ. ໄກບໍ່ຫວ່າງລ້ຽງ? ລ້ຽງຕາມທາງນີ້ບໍ່? ເພິ່ນພາກັນໄປລ້ຽງງົວພີ່ນ້ອງ. ພຸ້ນ ເບິ່ງພຸ້ນ ອັນນີ້ຄືງົວເຂົາເຈົ້າເນາະ ເຂົາເຈົ້າໄປລ້ຽງຕາມຫົນທາງນີ້ແຫຼະ. ອັນນີ້ກໍງົວອີກເຈົ້າໜຶ່ງ ເຂົາເຈົ້າລ້ຽງຢູ່ນີ້. ປ້າ ໄດ້ວິຖີຊີວິດຊົນນະບົດພີ່ນ້ອງເນາະ ລຽບງ່າຍ ຢູ່ແບບສະບາຍໆ. ງົວເຂົານີ້ໂຕໜຶ່ງ 7000 ບາດຂຶ້ນພີ່ນ້ອງ ໂຕນ້ອຍໆນະ. ລ້ຽງໝົດປີນີ້ກໍພໍໄດ້ຂາຍຢູ່ເນາະ ພໍໄດ້ມີເງິນມີຄຳຢູ່. ສຳບາຍດີ. ໂອ້ ອີ່ພໍ່ມາລ້ຽງງົວຢູ່ພີ້ ມາເຝົ້າງົວບໍ່? ເພິ່ນນີ້ມາລ້ຽງງົວ. ດຽວນີ້ເຂົາຊື້ໂຕເທົ່າໃດແລ້ວງົວທາງນີ້? ຈັກແລ້ວ ຂາຍ ຍັງບໍ່ທັນໄດ້ຂາຍ. ໂອ້ ເພິ່ນຍັງທັນໄດ້ຂາຍພີ່ນ້ອງ. ອີກຈັກໜ້ອຍພຸ້ນແຫຼະເນາະ ທ້າຍປີເນາະ. ນັ່ງເຝົ້າແຫຼະເນາະ ຢ້ານມັນເຂົ້າສວນເຂົາບໍ່? ຊ່ວງນີ້ເຂົາເກັບມັນເຮັດມັນພີ່ນ້ອງ ຢ້ານໄດ້ຕ້ອງ ເຈົ້າຂອງງົວຕ້ອງໄດ້ຢູ່ເບິ່ງເນາະ. ໂດຍ ເອົາ ລູກໄປກ່ອນເດີ. ໂດຍ ໂດຍ. າເບິ່ງແຫຼ່ງນ້ຳທຳມະຊາດພີ່ນ້ອງເນາະ ທີ່ຊາວບ້ານເຂົາເຈົ້າໃຊ້ ເປັນສາຍນ້ຳດຽວທີ່ວ່າເຂົາໃຊ້ຢູ່ໃນເຂດນີ້. ແມ່ນ້ຳນີ້ກໍເປັນແມ່ນ້ຳທີ່ວ່າໄຫຼມາແຕ່ຫວຽດນາມ. ໂອ້ ເອົານ້ຳໄປກິນເນາະ ເອົານ້ຳໄປໃຊ້. ມາເປີຍເດີ ເປີຍເດີ ແລ້ວກະຕັກນ້ຳເມືອພ້ອມພີ່ນ້ອງ ອາບນ້ຳຊັກເຄື່ອງ. ກ່ອນຊິໄດ້ນ້ຳເມືອເຮືອນເມືອຊານນີ້ກໍບໍ່ໄດ້ງ່າຍເດ້ເນາະ ເພິ່ນກໍຕ້ອງໄດ້ມາແບກເອົານີ້ແຫຼະ. ນີ້ເພິ່ນໃຊ້ຕຸກພີ່ນ້ອງເອີຍເນາະ ເພິ່ນໃຊ້ຕຸກ ຕຸກສະໄລ ຕຸກເຫຼົ້າພີ່ນ້ອງເນາະ ໃນການເອົານ້ຳເພິ່ນ. ເປັນແຫຼ່ງນ້ຳທຳມະຊາດທີ່ເປັນແມ່ນ້ຳສາຍຫຼັກຂອງເຂົາເຈົ້າແຫຼະພີ່ນ້ອງເນາະ. ຢູ່ໃນເຂດນີ້ ຊາວບ້ານເຂົາເຈົ້າໃຊ້ກໍໃຊ້ນ້ຳໂຕນີ້ແຫຼະ ເປັນຫວ່າງອາບນ້ຳ ເປັນຫວ່າງຊັກເຄື່ອງພີ່ນ້ອງເນາະ ຕັກມາໃຊ້ຢູ່ເຮືອນຢູ່ຊານ. ແຕ່ວ່າເຂດນີ້ເຂົາຈະບໍ່ໄດ້ກິນນ້ຳໂຕນີ້ພີ່ນ້ອງ ເຂົາຈະກິນນ້ຳບາດານ ຫຼືວ່ານ້ຳສາງແລ້ວພີ່ນ້ອງເອີຍເນາະ. ບັນຍາກາດນີ້ຄັກຂະໜາດເລີຍເດ້ ເຮົາມາໃນຊ່ວງນີ້ ນ້ຳມັນຈະໃສພີ່ນ້ອງເອີຍເນາະ ໃສຂະໜາດ. ຖ້າວ່າອີກຈັກໜ້ອຍເພິ່ນຈັດເປັນສະຖານທີ່ທ່ອງທ່ຽວແບບ ເປັນສະຖານທີ່ທ່ອງທ່ຽວພື້ນບ້ານພີ່ນ້ອງເນາະ ອາດຈະຄົນມາຫຼິ້ນຫຼາຍເດ້ ມະໂນດຄິດວ່າເນາະ ຄົນອາດຈະມາຫຼິ້ນຫຼາຍ. ນ້ອງໆເຂົາເຈົ້າພາງົວໄປພີ່ນ້ອງ ໄປລ້ຽງແລ້ວບັດນີ້ເນາະ ຢູ່ເດີ່ນຫຍ້າໂຕເຮົາຂີ່ເຂົ້າມາພຸ້ນແຫຼະພີ່ນ້ອງເອີຍເນາະ. ຈະເປັນຈຸດວາງລ້ຽງງົວເຂົາເຈົ້າ ເດັກນ້ອຍໃນເຂດຊົນນະບົດ ບໍ່ໄດ້ໄປໂຮງຮ່ຳໂຮງຮຽນກັນແນວນີ້ແຫຼະພີ່ນ້ອງເອີຍເນາະ ໄປລ້ຽງງົວລ້ຽງຄວາຍ ໄປຊ່ອຍພໍ່ແມ່ເຮັດຮົ້ວເຮັດສວນຕ່າງໆ ພີ່ນ້ອງເນາະ. ກໍມີແຕ່ເດັກນ້ອຍຜູ້ຊາຍກັບຜູ້ຍິງທາງເຂດນີ້ ວັດທະນະທຳເລີ່ມປ່ຽນໄປພີ່ນ້ອງເນາະ ແຕ່ກ່ອນນີ້ມີແຕ່ຜູ້ຍິງໄດ້ໄປໄຮ່ໄປສວນ ບັດນີ້ຜູ້ຊາຍກໍໄດ້ໄປໝົດແລ້ວເນາະ ເພາະວ່າການສຶກສານີ້ເຂົ້າມາ ວັດທະນະທຳນີ້ກໍຢາກປ່ຽນໄປພີ່ນ້ອງເອີຍເນາະ. ເດີນທາງກັນຕໍ່ພີ່ນ້ອງເອີຍເນາະ ເສັ້ນທາງເຂົ້າໄປກໍຊິຜ່ານແມ່ນ້ຳນີ້ແຫຼະ ແມ່ນ້ຳຊ່ວງບໍພີ່ນ້ອງເນາະ ເປັນຫ້ວຍຂະໜາດນ້ອຍໆ ເປັນຫວ່າງຫາຢູ່ຫາກິນຂອງຊາວບ້ານເຂົາເຈົ້າຢູ່ທາງເຂດນີ້ເດີ. ບັນຍາກາດຊ່ວງນີ້ເຂົ້າມາກໍຊິເປັນແຫ້ງແລ້ງໜ້ອຍໜຶ່ງ ບັນຍາກາດກໍບໍ່ຢາກຊຸ່ມປານໃດ ບໍ່ຢາກຂຽວປານໃດພີ່ນ້ອງເນາະ. ບໍ່ໂນດມາໃນຊ່ວງນີ້ກໍເປັນຊ່ວງທີ່ວ່າຊາວບ້ານເຂົາເຈົ້າບໍ່ຢູ່ເຮືອນຢູ່ຊານແລ້ວ ເຂົາໄປໄຮ່ໄປສວນໝົດແລ້ວພີ່ນ້ອງເອີຍເນາະ. ກິດຈະກຳຂອງຊາວບ້ານເຂົາເຈົ້າກໍຈະບໍ່ມີປານໃດ. ມານີ້ບໍ່ໂນດມາຮອດນີ້ກໍປະມານຊ່ວງທ່ຽງໆແລ້ວພີ່ນ້ອງ ຊ່ວງທ່ຽງໆແລ້ວ. ເບື້ອງຂວາມືນີ້ຈະເປັນສວນເປັນໄຮ່ຂອງຄົນໃນເຂດນີ້ລ້ວນໆເລີຍພີ່ນ້ອງ. ສ່ວນຫຼາຍກໍປູກພືດຕາມລະດູການແຫຼະ. ມາທຸກມື້ນີ້ປູກໝາກກ້ວຍເດ້ເນາະ ໝາກກ້ວຍນ້ຳ. ນີ້ຄືສວນໝາກກ້ວຍນ້ຳຂອງຊາວບ້ານເຂົາເຈົ້າ. ນີ້ ໂຕນີ້ຄືໝາກກ້ວຍນ້ຳ ຫຼືວ່າກ້ວຍນ້ຳວ້າພີ່ນ້ອງ ທີ່ວ່າເຂົາເຈົ້າສົ່ງຂາຍໄປອັນນັ້ນ ໄປປະເທດໄທແດ່ ໄປຫວຽດນາມແດ່ເດີພີ່ນ້ອງເນາະ. ຕາມຫົວພູຕ່າງໆນີ້ ມີໝາກກ້ວຍນ້ຳ ມີມັນສຳປະຫຼັງພີ່ນ້ອງເນາະ ມີຢາງບົງພີ່ນ້ອງ ມີແຂມ ເກັບຕາມລະດູການພີ່ນ້ອງ. ແຕ່ວ່າໝາກກ້ວຍນ້ຳນີ້ເຂົາຈະອັນນັ້ນເລີຍ ເຂົາຈະຂາຍຕະຫຼອດປີເລີຍພີ່ນ້ອງ. ມັນໃຫຍ່ແລ້ວເຂົາກໍຕັດໄປຂາຍ ຕັດໄປຂາຍ ມັນຕຶງເຂົາກໍຕັດໄປຂາຍເນາະ. ນີ້ ອັນນີ້ຄືປ່າໝາກກ້ວຍເຂົາເຈົ້າ ທີ່ຊາວບ້ານເຂົາເຈົ້າປູກ ເອົາໄວ້ຂາຍໃຫ້ໄປຝັ່ງໄທພີ່ນ້ອງເນາະ ເປັນສິນຄ້າຂາຍໄດ້ຕະຫຼອດປີນີ້ ເຫັນບໍ່ເນາະ ໝາກກ້ວຍນ້ຳເຂົາເຈົ້າ ເຕັມໝົດເລີຍໃດ໋ ເຕັມໝົດເລີຍ ຢູ່ທາງເຂດນີ້ເຕັມໝົດເລີຍ. ປູກສະບາຍພີ່ນ້ອງ ບໍ່ໄດ້ຫົດນ້ຳອີກເນາະ. ດິນເຂົາເຈົ້ານີ້ເປັນດິນທີ່ວ່າງາມ ງາມເຕີບ. ດິນຢູ່ເຂດນີ້ຄືແບບ ຢາກຄືດິນທາງປາກຊ່ອງຫັ້ນນະພີ່ນ້ອງເນາະ. ແຕ່ວ່າ ອາກາດມັນຢາກຮ້ອນແດ່ເນາະ ປູກໄດ້ແຕ່ນີ້ ແຕ່ວ່າກາເຟມັນຈະປູກບໍ່ໄດ້ພີ່ນ້ອງ. ຖ້າວ່າຈະປູກກາເຟຕ້ອງໄປແຖວຊາຍແດນລາວຫວຽດເລີຍ ຕິດໆກັບຊາຍແດນລາວຫວຽດ ຫຼືວ່າຈຸດສຸມລາໂກພຸ້ນພີ່ນ້ອງເນາະ ຈຸດສຸມລາໂກພຸ້ນ. ທາງນັ້ນນີ້ມັນຈະໜາວແດ່ ຈະຝົນແດ່ພີ່ນ້ອງເອີຍເນາະ. ເຮືອນຊານເຂົາເຈົ້ານີ້ແມ່ນຕັ້ງຢູ່ຫົວພູພຸ້ນພີ່ນ້ອງເອີຍ ຕາມແຄມທາງ ຫຼືວ່າຕາມເສັ້ນທາງທີ່ຈະເຂົ້າໄປຈຸດສຸມລາໂກນີ້ແຫຼະ. ແຕ່ວ່າເຮືອນຊານເຂົາເຈົ້າຈະເປັນແບບນີ້ ເພາະວ່າມັນເປັນເຂດພູດອຍພີ່ນ້ອງເນາະ ພູດອຍ ແຕ່ວ່າຍັງບໍ່ສ່ຳກັບເມືອງສະໝວຍເດີ ຕອນນີ້ອາກາດຍັງບໍ່ດີເທົ່າເມືອງສະໝວຍພີ່ນ້ອງ. ແຕ່ວ່າເຮືອນຊານເຂົາຄືເຫັນ ຕັ້ງຕາມຫົວພູແບບຊີ້ໄປເລີຍ ຢູ່ສູງທະເລີນຢູ່ເທິງພຸ້ນເນາະ. ຢູ່ທາງເຂດນີ້ກະເປັນເຂດໜຶ່ງທີ່ວ່າມີວັດທະນະທຳຄ້າຍໆກັບຄົນຫວຽດນາມເດີພີ່ນ້ອງ ຄ້າຍໆກັບຄົນຫວຽດນາມເລີຍ. ເພາະວ່າທາງເຂດນີ້ເວົ້າພາສາຫວຽດນາມກໍໄດ້ ເວົ້າພາສາລາວກໍໄດ້ເນາະ. ນີ້ຄືນ້ອງໆໃນເຂດຊົນນະບົດເຂົາເຈົ້າ ທີ່ວ່າເຂົາເຈົ້າບໍ່ໄດ້ໄປໂຮງຮ່ຳໂຮງຮຽນແຫຼະ ດຽວນີ້ເຂົາເຈົ້າພາເຂົາມາແຕ່ໄຮ່ ສະບາຍດີ. ເຂົາມາແຕ່ໄຮ່ແຕ່ສວນເຂົາເຈົ້າ ຂຶ້ນພູລົງພູພີ່ນ້ອງເອີຍ ແມ່ນໝົດເລີຍ. ເຂົາຊິໄປໄຮ່ໄປສວນແດ່ເນາະ. ນີ້ຄືໂຮງຮຽນພີ່ນ້ອງ ຈະເປັນໂຮງຮຽນປະຖົມ. ຖ້າວ່າຈະໄປໂຮງຮຽນ ຮຽນມັດທະຍົມກໍຕ້ອງອອກໄປຕົວເມືອງເນາະ. ສ່ວນຫຼາຍທາງເຂດນີ້ເຂົາຈະເຮັດເປັນໂຮງຮຽນປະຖົມ ໂຮງຮຽນປະຖົມບ້ານອາຫໍເດີ ທາງບ້ານອາຫໍ. ເຮືອນຊານເຂົາເຈົ້ານີ້ຈະເປັນເຮືອນຊານຊົງດັ້ງເດີມເລີຍ ເຫັນບໍ່? ເປັນເຮືອນໄມ້ເນາະ ຄືວ່າທາງເຂດນີ້ກໍຖືວ່າດີ ດີກວ່າເຂດອື່ນນະ ເປັນເຮືອນໄມ້ໝົດແລ້ວ. ໜ້າບ້ານຫຼັງບ້ານເຂົາເຈົ້ານີ້ ໂອ້ ຢູ່ໃນພູເຂົາເລີຍ. ໂອ້ ໄວລຸ້ນ ສະບາຍດີ. ທາງນັ້ນເກັບແຄມ. ນີ້ຄືບ້ານອາຫໍພີ່ນ້ອງເນາະ ເປັນໝູ່ບ້ານພູດອຍ ເປັນໝູ່ບ້ານພູດອຍຢູ່ໃນເຂດເມືອງເຊໂປນ ແຂວງສະຫວັນນະເຂດເຮົາ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າມີແມ່ນ້ຳລຳທານໄຫຼຜ່ານກາງບ້ານໄປເລີຍພີ່ນ້ອງເນາະ. ເຮົາມາໃນຊ່ວງນີ້ກໍບໍ່ມີກິດຈະກຳຫຍັງຫຼາຍພີ່ນ້ອງ ຊາວບ້ານເຂົາເຈົ້າກໍໄປໄຮ່ໄປສວນໝົດແລ້ວເນາະ ບໍ່ໄດ້ຢູ່ເຮືອນຢູ່ຊານແລ້ວພີ່ນ້ອງ. ເຮົາມາໃນຊ່ວງນີ້ ເຮືອນຊານເຂົາຈະຢູ່ຕາມຮູພູແບບນີ້ເນາະ ຕີນພູແບບນີ້. ທາງຫຼັງຈະເປັນສວນແຄມພີ່ນ້ອງເນາະ ເປັນສວນແຄມ ເປັນສວນໝາກກ້ວຍ. ແຕ່ກ່ອນຊິເປັນປ່ານະ ປ່າຕຶບແຫຼະທາງຫຼັງນີ້ ມາຄູ່ມື້ນີ້ກໍເປັນສວນເປັນໄຮ່ເຂົາໝົດແລ້ວ. ສະອອນແຕ່ບ້ານເຂົາເຈົ້າມັນມີນ້ຳແບບຊິໄຫຼຜ່ານໜ້າບ້ານ.